ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ ຍາມເຊົ້າໆເດີພີ່ນ້ອງເດີ. ນີ້ກະ 8 ໂມງພີ່ນ້ອງ ຊິ 8 ໂມງແລ້ວລະ. ຄົນຊິມ້ຽນເຮືອນມ້ຽນຊານ ບໍ່ເຕ້ກະໄປແລ້ວພີ່ນ້ອງເອີຍ. ໄປອັນສົ່ງໝູ່ກະແມ່ນ ອ້າຍກະແມ່ນເດີພີ່ນ້ອງເດີ ເປັນທັງໝູ່ເປັນທັງອ້າຍເນາະພີ່ນ້ອງເນາະ. ເຂົາຫຼິ້ນເຂົາກິນນຳກັນແຕ່ດົນໆແລ້ວພີ່ນ້ອງ. ຄັນຊິວ່າອ້າຍນ້ອຍລາວກະເປັນຊ່າງເຮັດໂຄງຫຼັງຄາເນາະ ຖ້າ FC ຜູ້ໃດເຫັນກະຄືຊິຈື່ລາວໄດ້ຢູ່ເນາະພີ່ນ້ອງ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີຈ້າ. ສະບາຍດີ ສຸກສັນວັນປີໃໝ່ Happy New Year ຂໍໃຫ້ທຸກຄົນມີແຕ່ສິ່ງດີໆເຂົ້າມານະຄະ. ຂໍໃຫ້ທຸກຄົນມີສຸຂະພາບຮ່າງກາຍແຂງແຮງ ໂຊກໝານລ່ຳລວຍ ເດີນທາງໄປໄຫນກໍໃຫ້ຕະຫຼອດປອດໄພ. ຂອບພະຄຸນ FC ທຸກຄົນທີ່ຕິດຕາມກັນຕັ້ງແຕ່ທຳຢູທູບແຕ່ແລກຈົນມາເຖິງປີ 2016 ຈ້າ. ຂອບຄຸນມາກໆຈ້າ. ໂອ້ຍ ມັນມີເລື່ອງຊິມາເວົ້າພີ່ນ້ອງ ເລື່ອງບໍ່ເຕ້. ເມື່ອຄືນນີ້ກະຂອບຄຸນ FC ແມ່ນ້ອຍພີ່ນ້ອງ ທີ່ເພິ່ນລ້ຽງເນາະພີ່ນ້ອງ ລ້ຽງ ແລ້ວກະຂອບມຸກຂອບໃຈທັງຜູ້ຫຼັກຜູ້ໃຫຍ່ ທັງອ້ນນຳເນາະພີ່ນ້ອງເນາະ ແລ້ວກະທັງແມ່ນ້ອຍ ແລ້ວກະ FC ໝົດສູ່ຄູ່ສູ່ຄົນພີ່ນ້ອງ ເພິ່ນສະໜັບສະໜູນເນາະ. ຂອບພະຄຸນຫຼາຍໆພີ່ນ້ອງເອີຍ. ເຖິງກິນກັນເມື່ອຄືນນີ້ກະ ອອໂຕ້ລາວນອນພີ່ນ້ອງເອີຍ ອອໂຕ້ນອນກະເລີຍມາຈອບເບິ່ງລູກເມື່ອຄືນນີ້. ອ້ນກະປະມານຮອດບໍ່ໄດ້ຢູ່ເຂົ້າດາວຊ້ຳພີ່ນ້ອງເອີຍ 4 ທຸ່ມບໍ ອ້ນມາເມື່ອຄືນນີ້ 4 ທຸ່ມພີ່ນ້ອງເອີຍ. ມາຈອບເບິ່ງອອໂຕ້ ອອໂຕ້ຕື່ນແລ້ວກະນອນນຳລູກເລີຍເມື່ອຄືນນີ້ຫະ ກະເລີຍບໍ່ໄດ້ໄປກິນຕໍ່ ມີແຕ່ປະໃຫ້ບໍ່ເຕ້ກັບໝູ່ເພິ່ນ ແລ້ວກະອ້ນກະເມົາ ນອນຄາຫັ້ນເລີຍພີ່ນ້ອງເອີຍ. ອ້ນກະນອນນຳກັນກັບລູກນ້ອງເມກຢູ່ຫັ້ນເລີຍ ມີອານາແດ່ເນາະ ເຈ້ຂາວ ເອື້ອຍມົນ ແລະ ກິນກັນເມື່ອຄືນນີ້. ແຕ່ອ້ນນະມາຈອບເບິ່ງນ້ອງອອໂຕ້ ແລ້ວອ້ນກະມານອນເລີຍ ເມື່ອຄືນນີ້ນອນນຳອອໂຕ້ເລີຍ. ເມື່ອຄືນນີ້ບ່າວເຕ້ກັບໝູ່ເພິ່ນມາກະພໍດີ 1 ໂມງປາຍເນາະພີ່ນ້ອງເນາະ ພໍດີຕີ 1 ຕີ 1 ກວ່າ ເກືອບຕີ 2 ພຸ້ນແຫຼະເນາະ. ໝູ່ມາກ່ອນ ບ່າວແອນ້ອຍມາກ່ອນເມື່ອຄືນນີ້ ເວົ້າພື້ນບ່າວເຕ້ເນາະພີ່ນ້ອງເນາະ. ອ້ນຖາມວ່າຊິມາບໍ່ ປີໃໝ່ຊິມາເຂົ້າດາວບໍ່ ຊິມາຫາລູກຫາເມຍບໍ່? ເອີ ມາ ລາວວ່າໄປໆ ເມືອເນາະ. ລາວມາ ມາພັດເອົາໝູ່ມານຳ ເອົາໝູ່ມານຳແລ້ວກະ ມັນກະຍາກພີ່ນ້ອງ ຍາກແບບໃດ ຍາກແບບນີ້ແຫຼະ. ບັດນີ້ລາວກະຊວນລາວມາ ລາວຫາບໍ່ໄດ້ຢາກມາ ແຕ່ບ່າວເຕ້ຂະຍັງຂະຍໍຊວນລາວມາວ່າຊັ້ນຊະ ມາຫຼິ້ນມາຫຍັງຫັ້ນນາ. ບັດນີ້ລະຕື່ນມາລາວກະຢາກເມືອ ລາວກະຢາກເມືອກິນປີໃໝ່ ຫຼິ້ນປີໃໝ່ຢູ່ສະຫວັນເນາະ. ແລ້ວກະໄດ້ເຂົ້າມາສົ່ງ ຂ້ອຍກະບໍ່ເຂົ້າໃຈນຳບ່າວເຕ້ຄືກັນວ່າເປັນຫຍັງຕ້ອງອັນ ແບບວ່າ ຄືອັນໝູ່ຄູ່ນີ້ນະ ຄັນເຂົາຢາກອອກມາຫຼິ້ນມາຫາເຮົາກະໃຫ້ເຂົາອອກມາ ອ້ນວ່າ. ບາງທີເຂົາກະບໍ່ໄດ້ຢາກອອກມາ ເຈົ້າກະໄປຊວນເຂົາມາ ອ້ນວ່າແນວນີ້ເນາະ. ເອົ້າ ຊວນມາແລ້ວຂ້ອຍບໍ່ມີໝູ່ ຊັ້ນຈັ່ງຊີ້ລາວວ່າ. ລາວບໍ່ມີໝູ່ ຊັ້ນຈັ່ງຊີ້ ເອົາໝູ່ມາ ຊວນໝູ່ມາ ຄືດຽວນີ້ລະກະໄດ້ໄປສົ່ງ ຂ້ອຍໄປສົ່ງລາວກ່ອນເດີ ຈັ່ງຊັ້ນຈັ່ງຊີ້. ໜ້າທີ່ປີໃໝ່ຂ້ອຍຊິຊັກຜ້າຊັກແພພີ່ນ້ອງເອີຍ ແລ້ວກະຂ້ອຍຊິມ້ຽນເຮືອນມ້ຽນຊານ ແລ້ວລຽບຮ້ອຍ ຂ້ອຍກະຊິອາບນ້ຳອາບໃນ ຂ້ອຍກະຊິອອກໄປຂາຍເຄື່ອງຂ້ອຍຄືເກົ່າ. ຂ້ອຍນະ ຂ້ອຍບໍ່ເຂົ້າໃຈຄວາມຄິດຂອງລາວອະ ແບບເອົາໝູ່ມາ ແບບຢາກເອົາໝູ່ມາແຫຼະ ຄວາມໝາຍແຫຼະ ຂ້ອຍຢາກ ມື້ອື່ນລະຂ້ອຍຈັ່ງຊິໄດ້ເຂົ້າສະຫວັນ ໄປສົ່ງໝູ່ ໄປສົ່ງໝູ່ແຫຼະ ແບບໃດຂ້ອຍກະຍັງງົງ ຂ້ອຍກະບໍ່ເຂົ້າໃຈລາວ. ຕອນນີ້ລາວເມືອແລ້ວ ເມືອສະຫວັນແລ້ວ ບ່າວເຕ້ເນາະພີ່ນ້ອງເນາະ ເມືອສົ່ງໝູ່ ເມືອສົ່ງອ້າຍນ້ອຍ ເພາະວ່າອ້າຍນ້ອຍກະ ອ້ນບອກວ່າອ້ນຊິເຮັດກິນ ເຮັດກິນ ອ້ນຊິເຮັດຫັ້ນນະພີ່ນ້ອງ ເພາະວ່າມີ FC ເພິ່ນອຸດໜູນໄຂ່ລູກເນາະ ກະຊິມີໄຂ່ລູກຫັ້ນແຫຼະກິນກັນ ແລ້ວກະອ້ນກະຊິປີ້ງຫົວໃຈຫັ້ນເນາະ ປີ້ງຫົວໃຈປີ້ງຫຍັງແຫຼະສູ່ກິນຕອນເຊົ້າພີ່ນ້ອງ. ລາວກະບໍ່ຢາກ ບໍ່ກິນ ຢາກເມືອ ຢາກໃຫ້ບ່າວເຕ້ເມືອສົ່ງ ເມືອ ອ້ນກະໃຫ້ບ່າວເຕ້ ບ່າວເຕ້ກະ ຂ້ອຍເມືອເດີ ຂ້ອຍເມືອສົ່ງເດີ ຂ້ອຍເມືອເດີ ເມືອ ກະໄປເມືອບາດນີ້ ເມືອບາດນີ້ ຂ້ອຍກະເລີຍໃຫ້ອອໂຕ້ ເອົາອອໂຕ້ເມືອນຳພີ່ນ້ອງເອີຍ. ລາວກໍບໍ່ຢາກອັນນັ້ນປານໃດ ມັນໜາວນັ້ນນີ້ ໜາວກໍຢ່າ ຂ້ອຍກໍນຸ່ງໂສ້ງຂາຍາວ ເສື້ອແຂນຍາວ ໃສ່ເກີບ ໃສ່ອີ່ຫຍັງ ໃສ່ໝວກໃຫ້ອໍໂຕ້ເນາະພີ່ນ້ອງເນາະ. ອັນອໍໂຕ້ນະກໍຄືເຂົ້າໄປນຳພໍ່ ດຽວນີ້ຫາ ຍັງແຕ່ຂ້ອຍກັບທ້າວບອນ. ຂ້ອຍກໍເລີຍຊິມານັ່ງເວົ້າຊະກ່ອນພີ່ນ້ອງເອີຍ. ເວົ້າເລື່ອງບ່າວເຕ້ນີ້ແຫຼະ ບໍ່ເຂົ້າໃຈໃນຄວາມຄິດຂອງລາວ ລາວຄິດອີ່ຫຍັງເນາະ. ອັນເປັນຫຍັງ ຖ້າ ອັນເປັນຫຍັງມາ ອັນ ຫຼິ້ນມາກິນນຳຄອບນຳຄົວນີ້ນາ ນຳອັນລູກນຳເມຍນີ້ ເປັນຫຍັງຕ້ອງຢາກເອົາໝູ່ມາເປັນໄມ້ກັນ. ແລ້ວກໍຄືແນວນີ້ແຫຼະ ຄືຂ້ອຍພັດຢາກໃຫ້ອັນຢູ່ເຮັດຫັ້ນເຮັດນີ້ ຂ້ອຍຢາກໃຫ້ລາວຫາໄປສ້ອມໂຕະ ໂຕະຂາຍເຄື່ອງຂ້ອຍນະ ຂາມັນເຊວ ຂາມັນເຊວ ແລ້ວຢາກໃຫ້ລາວໄປສ້ອມໂຕະໃຫ້ເນາະ. ແລ້ວກໍຢາກໃຫ້ລາວອັນເຮັດອັນນຳຄອກໄກ່ຫາ ຢາກໃຫ້ລາວມ້າງຄອກໄກ່ນະອອກ ໃຫ້ລາວມ້າງຄອກໄກ່ນະອອກໃຫ້ຂ້ອຍເທື່ອລະເລັກ ຄືວ່າບໍ່ມ້າງ ບໍ່ແລ້ວກໍຢ່ານະ ເລັກໆນ້ອຍໆກໍຢ່າມັນພີ່ນ້ອງເອີຍ ຢ່າງໜ້ອຍກໍຍັງໄດ້ມ້າງອອກໃຫ້ຂ້ອຍຫັ້ນນາ. ແລະສອງເນາະພີ່ນ້ອງເນາະ ເລື່ອງການຫຼິ້ນການກິນປີໝອກປີໃໝ່ນີ້ ຄືຕອນເຊົ້າ ໃຜຊິໄປກິນແຕ່ເຊົ້າແຕ່ຊຽວ ກໍພຸ້ນແຫຼະ 2-3 ໂມງ 4 ໂມງພຸ້ນແຫຼະ ຈຶ່ງກິນກັນເນາະພີ່ນ້ອງເນາະ. ເລື່ອງກິນປີໝອກປີໃໝ່ ສະຫຼອງປີໃໝ່ກັນຫັ້ນນາ ຕອນເຊົ້າເຮົາກໍພາກັນເຮັດຄືຂ້ອຍ ແລ້ວຂ້ອຍຊິມ້ຽນຫ້ອງນີ້ຫາ ມ້ຽນຫ້ອງ ຊັກຜ້າຊັກແພ ຊັກຜ້າຫົ່ມແພປົກນີ້ ແລ້ວກໍມ້ຽນເຮືອນມ້ຽນຊານ ຂ້ອຍກໍຊິມາເຮັດເຄື່ອງຂາຍ ຂ້ອຍກໍຊິໄປຂາຍເຄື່ອງຄືເກົ່າເດ້ມື້ນີ້ພີ່ນ້ອງ ຂ້ອຍບໍ່ໄດ້ຢຸດ ຂ້ອຍນະ. ເມື່ອວານນີ້ກໍມີ FC ເພິ່ນອຸດໜູນມາ 300 ໃຫ້ໄປໃຫ້ນາງຈ້ອຍກັບອັນປ້າແອເນາະພີ່ນ້ອງເນາະ ໂອນເອົາໄປໃຫ້. ເມື່ອວານນີ້ກໍພໍ່ກໍລືມລູກຊີ້ນ ລືມຫວາຍ ລືມມັນພີ່ນ້ອງເອີຍ ຈັກແນວໃດ ລືມ ຟ້າວເມືອລາວກໍໄດ້ ລືມ. ຄັນຊັ້ນແຫຼະ ເດັກນ້ອຍກໍໄດ້ກິນ ແຕ່ໂອນກໍຊິຫາວິທີອັນຢູ່ ເພາະວ່າຫາວິທີໃຫ້ແບບມີຄົນທາງມະຫາໄຊ ເພິ່ນມີແຟນຂັບລົດຂັບລາງຫັ້ນນະ ຄັນໄດ້ເມືອທາງພຸ້ນລະຢາກຝາກ ໂອນກໍໄດ້ ຢາກຝາກອັນລູກຊີ້ນຫັ້ນເມືອເນາະພີ່ນ້ອງເນາະ ໃຫ້ເດັກໆໄດ້ກິນເດີພີ່ນ້ອງເດີ. ເພາະວ່າແມ່ຈີດກັບລູກຫຼານເຕັມຢູ່ ຢູ່ຫັ້ນນະ ຢູ່ໃນເຮືອນນະ ນາງນ້ຳເພັດແດ່ ນາງໄຂ່ມຸກນີ້ ນາງໃບບຸນ ທ້າວແບັງ ແຕ່ທ້າວໂຊກນະ ບ່າວຕາຖຳນະມາລະເມືອຢູ່ນຳພໍ່ຢູ່ບ້ານເມຍພຸ້ນເນາະ ຕາຖຳເອົາເມືອຢູ່ບ້ານເມຍພຸ້ນ ຈັກເປັນແນວໃດ ໂທຫາກັນກໍຍາກ ທາງບ້ານເມຍບ່າວຕາຖຳກໍຄືຮູ້ກັນນັ້ນແຫຼະ ມັນບໍ່ມີສັນຍານເນາະ ມັນບໍ່ມີສັນຍານ ບ້ານເມຍບ່າວຕາຖຳກໍເລີຍບໍ່ໄດ້ຕິດຕໍ່ຫາ ໂທຫາກໍມັນຍາກ. ບ່າວຕາຖຳກໍມາແລ້ວ ແຕ່ທຳງານແຕ່ໄທ ມາແລ້ວກໍໄປກົ່ນມັນ ກົ່ນມັນຂາຍຢູ່ບ້ານເມຍຜູ້ດຽວນີ້ນະ ຍັງບໍ່ທັນໄດ້ແລ້ວ ມັນບັກຫຼາຍໆ ເປັນໄຂ້ຊະກ່ອນ. ມາກະໂອນກໍບໍ່ໄດ້ເວົ້າເນາະ ນ້ອງມາ ໂອ້ຍ ຊິເປັນເດືອນລະບໍ ລາວມາ ບ່າວຕາຖຳນະ ມາແລ້ວກໍເອົາລູກໄປນຳ ເອົາທ້າວໂຊກໄປນຳ ມາຢູ່ພຸ້ນ ມາກົ່ນມັນ ກົ່ນໝູກກົ່ນມັນ ເພາະວ່າເຂົາປູກມັນເດ້ທາງພຸ້ນພີ່ນ້ອງເອີຍ. ຄັນກົ່ນມັນກໍ ຄັນໄດ້ຂາຍກໍຊິໄດ້ຫຼາຍຢູ່ ເງິນຄຳຄຳແກ້ວກໍໄດ້. ເບິ່ງນີ້ພີ່ນ້ອງ ຄັນວ່າເວົ້າບໍ່ໄດ້ ບາງທີບ່າວຕາຖຳລາວກົ່ນມັນກົ່ນຫຍັງມາ ກໍລາວມາແວະມາຫຍັງ ບັດລາວຊິເມືອພຸ້ນກໍຊິຝາກເມືອ ເພາະວ່າພໍ່ເພິ່ນລືມໄວ້ ກັບໂອນກໍຊິເອົາອອກໄປຂາຍ. ມີແຕ່ວ່າມື້ໃດອັນແບບວ່າມີຄົນມາບໍ ຄົນຊິເມືອທາງບ້ານມະຫາໄຊ ໂອນຈັ່ງຊິຝາກເມືອເນາະພີ່ນ້ອງເນາະ. ລືມລູກຊີ້ນກັບຫວາຍກັບມັນໃຫ້ແມ່ຈີດມື້ວານນີ້ພີ່ນ້ອງເອີຍ. ໂອນກໍຂອບອົກຂອບໃຈ FC ໝົດສູ່ຜູ້ສູ່ຄົນເດີ ຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍ. ປີໃໝ່ຟ້າໃໝ່ ມີແຕ່ສິ່ງດີໆເຂົ້າມາໝົດສູ່ຜູ້ສູ່ຄົນເດີ ໂຊກໝານລ່ຳລວຍ. ປີນີ້ກໍເປັນປີ 2026 ແລ້ວພີ່ນ້ອງເອີຍ ປີນີ້ເນາະ ໄວຂະໜາດພີ່ນ້ອງເອີຍ. ຕອນຍັງນ້ອຍຄືແບບນານໝົດປີແທ້ ນານໝົດເດືອນແທ້ ຕອນຍັງນ້ອຍ. ບັດພໍອາຍຸເຮົາເລີ່ມເລກ 3 ຄືວ່າໄວໆ ໝົດໄວໆ ປີກໍໄດ້. ເບິ່ງນີ້ແຫຼະ ເພິ່ນຊິມາຈັກໂມງ ບ່າວເຕ້ ພີ່ນ້ອງ ຂ້ອຍຊິເບິ່ງ ຫຼືວ່າເພິ່ນຊິຫຼິ້ນກິນຢູ່ສະຫວັນບໍ ຫຼືວ່າແນວໃດເນາະ ຫຼືວ່າຊິອອກມາບໍ ເພາະວ່າຄັນໄດ້ພັກວຽກມັນກໍບໍ່ອຶດໄດ້ ວຽກຢາກໃຫ້ເຮັດຫັ້ນນະ ຜູ້ເປັນເມຍກໍໄດ້. ກັບຮົ້ວຢູ່ໜ້າໝອກໜ້າບ້ານນີ້ ຂ້ອຍກໍຢາກໃຫ້ມ້າງ. ປີໝອກປີໃໝ່ກໍກິນກັນ ກໍຕອນແລງຈັ່ງກິນເນາະພີ່ນ້ອງເນາະ. ໃຜຊິໄປກິນແຕ່ຊອກແຕ່ເຊົ້າ. ມື້ຄືນນີ້ແມ່ນ້ອຍກໍ ໂອນກໍເມົາ ໂອນກໍເມົາຢູ່ພີ່ນ້ອງ ແຕ່ວ່າບ່າວເຕ້ລາວວ່າ ໄປ ເຈົ້າເມືອເບິ່ງລູກໄປ ເຈົ້າເມືອ ວ່າເພິ່ນບອກຂ້ອຍ. ສາວນ້ອຍ ມຶງຢ່າເມືອ ໃຫ້ຜົວມຶງເມືອວ່າ. ບໍ່ ອັນ ພັດຄາໝູ່ ເພິ່ນກໍຄາໝູ່ເນາະ ຄັນຊິມາພັດໝູ່ພັດຢ້ານອາຍ ແບບບໍ່ໄດ້ອັນລຶ້ງໃຜນາຢູ່ໃນຫັ້ນ ກໍເລີຍ ຂ້ອຍໄປກໍໄດ້ນະສາວ ຂ້ອຍຊິມາດອກ. ມາຮອດຂ້ອຍກໍກ່ອມອໍໂຕ້ນອນ ຂ້ອຍກໍຫຼັບເລີຍ ມື້ຄືນຂ້ອຍບໍ່ໄດ້ໄປເລີຍ. ເພາະວ່າບ່າວເຕ້ນີ້ລາວເອົາໝູ່ມາເປັນໄມ້ກັນ ພີ່ນ້ອງເອີຍ ໃນຄວາມຄິດຂອງຂ້ອຍນະ ຄັນຊັ້ນລາວຊິຊວນໝູ່ອອກມາອີ່ສັງເນາະ ຊິເຈົ້າວ່າບໍ່? ເອົ້າ ຄືອັນ ມາລະພັດເມືອສົ່ງ ບາດນີ້ກັບເມືອສົ່ງ ຂ້ອຍກໍເລີຍວ່າເມືອກໍເມືອເອົາອໍໂຕ້ໄປນຳ ລາວກໍ ໂອ້ຍ ມັນລົມມັນໜາວຈັ່ງຊັ້ນຈັ່ງຊີ້ ມັນກໍບໍ່ໄດ້ລົມ ມັນກໍບໍ່ໄດ້ໜາວເຖິງຂະໜາດນັ້ນເນາະ ພີ່ນ້ອງເນາະ. ມັນປີໃໝ່ປີນີ້ບໍ່ໄດ້ໜາວສ່ຳປີກາຍ ປີກາຍນີ້ໜາວອີ່ຫຼີພີ່ນ້ອງ ປີນີ້ບໍ່ໄດ້ໜາວ. ກໍເລີຍ ເອີຍ ຂ້ອຍຊິນຸ່ງເສື້ອ ຂ້ອຍກໍຈັດເລີຍນະ ຈັບອໍໂຕ້ມາແກ້ເສື້ອ ນຸ່ງເສື້ອແຂນຍາວ ໂສ້ງຂາຍາວ ໃສ່ເສື້ອແຂນຍາວ ຊຸບໃສ່ອີກ ໃສ່ໝວກ ໃສ່ເກີບໃຫ້ ພີ່ນ້ອງເອີຍ. ເອົາອໍໂຕ້ໄປນຳໂລດ ເອົາໄປວ່າ ຂ້ອຍວ່າ ຂ້ອຍກໍເບິ່ງເອົາ ຂ້ອຍອັນ ຊິເອົາໄປປະໄວ້ນຳຍ່າກໍບໍ່ລຶ້ງ ກໍບໍ່ຄ່ອຍບໍ່ຢູ່ໃດ໋ ພີ່ນ້ອງເອີຍ ນອກຈາກພໍ່ຈາກແມ່ ອໍໂຕ້ກໍໄດ້ ກໍເລີຍເອົາອໍໂຕ້ໄປໃຫ້ ເອົາໃຫ້ເພິ່ນເອົາອໍໂຕ້ເຂົ້າໄປຊະ. ນັ້ນແຫຼະ ຂ້ອຍກໍເລີຍຄິດ ຂ້ອຍງົງ ຂ້ອຍຄິດວ່າລາວຄິດແນວໃດວະ ອ້າຍເຕ້ ຊວນໝູ່ມາແລ້ວກໍເຂົ້າໄປສົ່ງໝູ່ ຢາກເຂົ້າສະຫວັນຫັ້ນນະ. ທີແລກຫັ້ນບອກຂ້ອຍມື້ຄືນນີ້ວ່າ ມື້ອື່ນນະຂ້ອຍຍັງຊິໄປເຮັດວຽກໃດ໋ ມື້ອື່ນ ລາວວ່າແນວນີ້. ຂ້ອຍກໍເລີຍ ເອົ້າ ປີໃໝ່ເຂົາບໍ່ໄດ້ພັກບໍ່ ບໍລິສັດເຈົ້າ? ແລ້ວເຈົ້າຊິໃຫ້ຂ້ອຍຢຸດບໍ່? ເພິ່ນມາຖາມຂ້ອຍ ເຈົ້າຊິໃຫ້ຂ້ອຍພັກບໍ່? ເພິ່ນຖາມຂ້ອຍມື້ຄືນນີ້ເນາະ. ເອົາ ກໍແລ້ວແຕ່ເຈົ້າ ຂ້ອຍວ່າ ແລ້ວແຕ່ເຈົ້າ ຄວາມຄິດຂອງເຈົ້າ. ຖ້າເຈົ້າຊິຄິດວ່າເຈົ້າຢາກໄປເຮັດວຽກເຮັດງານກໍໄປ ຢາກໄປເຮັດງານຫຼາຍກໍໄປ ຂ້ອຍລະວ່າແນວນີ້. ຄັນເຈົ້າຄິດວ່າ ປີໃໝ່ປີເມືອນີ້ຢາກໃຊ້ເວລາຢູ່ກັບຄອບກັບຄົວກໍຢູ່ ບໍ່ຕ້ອງໄປ ຂ້ອຍວ່າແນວນີ້ເນາະ. ໄປແລ້ວ ມື້ອື່ນນີ້ຂ້ອຍຊິໄປ. ແລ້ວແຕ່ເຈົ້າວ່າ ອັນຄວາມຄິດຂອງເຈົ້າ ເຈົ້າຊັ້ນເຈົ້າບໍ່ຕ້ອງມາຖາມຂ້ອຍ ໂອນລາວວ່າແນວນີ້. ໂອ້ຍ ສາວນ້ອຍ ຈັກແມ່ນຫຍັງເນາະ ສູນີ້ ບໍ່ຕ້ອງເວົ້າກັນນະ ກິນນີ້ມ່ວນນີ້ ສາວນ້ອຍລາວວ່າແນວນີ້. ໂອ້ ມ່ວນ ສາວນ້ອຍ ມ່ວນຢູ່ແລ້ວ ແຕ່ວ່າຜົວຖາມ ກໍເລີຍຕອບຜົວ ໂອນວ່າ. ຂ້ອຍຊິເຂົ້າໄປເຮັດວຽກ ໄດ້ເຮັດວຽກເຄິ່ງມື້ ແຕ່ເຂົາຊິໄລ່ໃຫ້ເຕັມມື້ເລີຍ ເພິ່ນເວົ້າເນາະ ເພິ່ນເວົ້ານຳຂ້ອຍມື້ຄືນນີ້ຫັ້ນນະ. ໝູ່ເພິ່ນກໍຫົວຢູ່ຂ້າງໆ ໝູ່ລຸ້ນອ້າຍພີ່ນ້ອງ ແຕ່ຄັນຊິເວົ້າເພິ່ນກໍເປັນອ້າຍບ່າວເຕ້ ແຕ່ກໍໝູ່ລຸ້ນອ້າຍ ຄັນຊິວ່າໝູ່ແບບໃນນາມທີ່ແບບວ່າອາຍຸຫຼາຍຫັ້ນນະ ແຕ່ການເວົ້າການຈາກໍແບບທຳມະດາປົກກະຕິກັນຫັ້ນແຫຼະ. ເພິ່ນກໍເປັນຊ່າງ ທີແລກນະຊ່າງໄຟກໍຊິມາ ອ້າຍອຸ້ຍກໍຊິມາ ເພິ່ນເວົ້າຫາ ບັດສຸດທ້າຍລາວກໍບໍ່ໄດ້ມາເນາະ. ແຕ່ໝູ່ຄູ່ຜົວມາກໍດີ ກໍດີຫັ້ນແຫຼະ ແຕ່ວ່າສະຖານະການມັນຂະແໝ້ງຂະແໝ້ງຫັ້ນນະພີ່ນ້ອງເອີຍ ກໍມັນນະເນາະ. ໂອເຄພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງແຫຼະ ໂອນກໍມາເວົ້າເລື່ອງນີ້ແຫຼະ ເລື່ອງບ່າວເຕ້ນີ້ແຫຼະ ຂ້ອຍງົງນຳລາວເນາະພີ່ນ້ອງເນາະ. ງົງ ຄັນວ່າມາຫຼິ້ນກໍຊິຢູ່ຫຼິ້ນຢູ່ກິນກໍບໍ່ຢູ່ ໝູ່ບໍ່ຢາກໃຫ້ເມືອສົ່ງ ຢາກໃຫ້ເມືອສົ່ງ ຢາກເມືອຫຼິ້ນຢູ່ພຸ້ນ ບາດນີ້ ໂອນກໍບໍ່ເຂົ້າໃຈຫັ້ນນະພີ່ນ້ອງເອີຍ. ແລ້ວກໍບ່າວເຕ້ນີ້ກໍເອົາວຽກເປັນໃຫຍ່ບາດນີ້ ແຕ່ກ່ອນບໍ່ຢາກໄປ ຄິດຮອດເມຍ ຄິດຮອດລູກ ບໍ່ຢາກໄປ ໃຫ້ລູກຂ້ອຍໃຫຍ່ກ່ອນ ນູ້ນນີ້ນັ້ນ ບັດພໍໄປເຮັດແລ້ວຮຽບຮ້ອຍກໍບາດນີ້ ບ້າວຽກບ້າງານບໍ່ ຫຼືບ້າອີ່ຫຍັງບາດນີ້ ຂ້ອຍກໍບໍ່ເຂົ້າໃຈ. ໂອເຄພີ່ນ້ອງ ຄລິບນີ້ກໍລາໄປກ່ອນ ຂ້ອຍຊິເຮັດວຽກເຮືອນວຽກຊານເດີພີ່ນ້ອງເດີ ລໍຕິດຕາມຄລິບໜ້າ. ຂອບມຸກຂອບໃຈ ຂອບ FC ໝົດສູ່ຜູ້ສູ່ຄົນພີ່ນ້ອງ ສະບາຍດີ.